ບໍລິສັດຊະນະໄຊພັດທະນາກໍ່ສ້າງຈຳກັດ ແມ່ນບໍລິສັດທີ່ຮັບເໝົາກໍ່ສ້າງເສັ້ນທາງປູຢາງຊັ້ນໜຶ່ງ ຢູ່ເທດສະບານເມືອງສາລະວັນ ແຂວງສາລະວັນ ແຕ່ແຍກທາງເລກທີ 20 ລະຫວ່າງຫ້ອງການໂຍທາທິການ ແລະ ຂົນສົ່ງເມືອງ ໄປຫາເສັ້ນທາງຂ້າງໂຮງຮຽນມັດທະຍົມສົມບູນສາລະວັນ, ເຊິ່ງມີລວງຍາວທັງໝົດ 886 ແມັດ, ກວ້າງບາງບ່ອນ 4 ແມັດ ແລະ ບາງບ່ອນ 6 ແມັດ, ເຊິ່ງມີມູນຄ່າການກໍ່ສ້າງທັງໝົດ 1 ຕື້ 800 ລ້ານກວ່າກີບ. ພາຍຫຼັງເປີດສະໜາມກໍ່ສ້າງເສັ້ນທາງຢ່າງເປັນທາງການແລ້ວ, ທາງບໍລິສັດຊະນະໄຊກໍໄດ້ລົງມືຈັດຕັ້ງປະຕິບັດໜ້າວຽກຢ່າງຮີບດ່ວນ, ຄືເລີ່ມແຕ່ວັນທີ 8 ພຶດສະພາເປັນຕົ້ນມາ. ທ່ານໃຫຍ່ ວິຊາການພາກສະໜາມຂອງບໍລິສັດຊະນະໄຊພັດທະນາກໍ່ສ້າງຈຳກັດ ໄດ້ໃຫ້ສຳພາດຕໍ່ສື່ມວນຊົນແຂວງສາລະວັນວ່າ, ຕາມສັນຍາໂຄງການກໍ່ສ້າງເສັ້ນທາງດັ່ງກ່າວ ແມ່ນມີໄລຍະເວລາພຽງແຕ່ 2 ເດືອນ ຫຼື ເທົ່າກັບ 60 ວັນເທົ່ານັ້ນ, ແຕ່ການຈັດຕັ້ງປະຕິບັດຕົວຈິງ ທາງບໍລິສັດຊະນະໄຊຈະເລັ່ງມືກໍ່ສ້າງໃຫ້ສຳເລັດໃນໄວໆນີ້, ຄືຈະໃຫ້ສຳເລັດກ່ອນສັນຍາ ເພື່ອໃຫ້ພໍ່ແມ່ປະຊາຊົນພາຍໃນເທດສະບານເມືອງສາລະວັນໄດ້ຊົມໃຊ້ເສັ້ນທາງດັ່ງກ່າວຢ່າງສະດວກສະບາຍ. ຂ້າພະເຈົ້າວິຊາການຕາງໜ້າບໍລິສັດຊະນະໄຊເນາະ ຂໍສະເໜີ ດຽວນີ້ຫັ້ນກົນຈັກເຮົາຫັ້ນໄດ້ນຳເຂົ້າມາ ຖືວ່າຮອດພາກສະໜາມເບິດແລ້ວເນາະ ແລ້ວກະວັດສະດຸໃຫ້ພວກເຮົາຫັ້ນກຳລັງຂົນເຂົ້າມາເນາະ. ດຽວນີ້ຫັ້ນຖືວ່າກຳລັງລົງເບສຄອດ ຄາດວ່າວັນທີ 15 ໃຫ້ມັນແລ້ວ ລົງເບສຄອດໃຫ້ມັນແລ້ວ ລົງຢາງຫັ້ນ ຄາດວ່າໃຫ້ສຳເລັດວັນທີ 25 ພຶດສະພາ 2026. ກ່ອນອື່ນກໍຂໍຂອບໃຈມາຍັງພາກລັດ ເຈົ້າຂອງໂຄງການ ທີ່ອຳນວຍຄວາມສະດວກໃຫ້ທາງບໍລິສັດຂອງພວກເຮົາ. ທ່ານໃຫຍ່ ວິຊາການພາກສະໜາມຂອງບໍລິສັດຊະນະໄຊ ຍັງໃຫ້ຮູ້ຕື່ມອີກວ່າ ການກໍ່ສ້າງເສັ້ນທາງໃນຄັ້ງນີ້ ທາງບໍລິສັດໄດ້ມີຄວາມພ້ອມໃນການກໍ່ສ້າງ ເປັນຕົ້ນ ດ້ານງົບປະມານ, ພາຫະນະ, ເຄື່ອງຈັກ ແລະ ບຸກຄະລາກອນ, ເຊິ່ງປັດຈຸບັນແມ່ນໄດ້ນຳເອົາກົນຈັກເຂົ້າມາພາກສະໜາມເປັນທີ່ຮຽບຮ້ອຍແລ້ວ, ພ້ອມທັງວັດສະດຸໃນການກໍ່ສ້າງອີກຈຳນວນໜຶ່ງ. ປັດຈຸບັນທາງບໍລິສັດໄດ້ລົງມືຈັດຕັ້ງປະຕິບັດສຳເລັດແລ້ວສອງໜ້າວຽກໃຫຍ່ ຫຼື ເທົ່າກັບ 75 ສ່ວນຮ້ອຍ ຄືໜ້າວຽກກໍ່ສ້າງຊັ້ນຮອງພື້ນທາງ ແລະ ໜ້າວຽກກໍ່ສ້າງຊັ້ນພື້ນທາງ. ສ່ວນໜ້າວຽກປູຢາງຊັ້ນໜຶ່ງ ຄາດວ່າຈະໄດ້ລົງມືຈັດຕັ້ງປະຕິບັດ ແລະ ໃຫ້ສຳເລັດໃນວັນທີ 25 ພຶດສະພາ 2026 ນີ້.